ທັກທາຍສະບາຍດີທຸກຄົນ ພົບພໍ້ກັນລອບຄ່ຳໆເນາະ ມື້ນີ້ ເປີດຂຶ້ນມາກະແພັກກ້ວຍໃສ່ຖົງ ເປັນຖົງ ເປັນຖົງ ເປັນທີ່ຮຽບຮ້ອຍເນາະທຸກຄົນ. ຈັດໄປຕາມເອື້ອຍວ່າເນາະ ເພາະວ່າຫວ່າງທິດກ່ອນນີ້ເອື້ອຍເພິ່ນວ່າ ກ້ວຍມີຈັກຫວີເອົາເບິດເດີ ເພິ່ນວ່າ. ຂອບໃຈເອື້ອຍນ້ຳທິບກັບອ້າຍລູທາງ USA ຫຼາຍໆເດີ ອຸດໜູນຊັບພອດຕະຫຼອດມາ. ເທື່ອກ່ອນນະກະທັງປາທັງແມງຊອນ ເທື່ອນີ້ໝາກກ້ວຍເນາະ ກ້ວຍສຸກຄາເຄືອໄດ໋ນີ້ພີ່ນ້ອງ ແກ່ຄາເຄືອແລ້ວມາບົ່ມເນາະ ພໍດີສຸກພ້ອມກັນເລີຍສາມເຄືອ. ອັນນີ້ແມ່ນສອງຫວີໃຫ້ແມ່ຕາເນາະທຸກຄົນ. ອັນນີ້ໃຫ້ຫຼານເຂີຍແມ່ຕາເນາະ ລູກສາວເພິ່ນນາງນັດຊາ ສອງຫວີ. ອັນນີ້ຂອງນາງຂາດີ ລູກເອື້ອຍທິບເນາະ ສາມຫວີ. ກ້ວຍກໍມີແຕ່ໜ່ວຍເບັງໆ ເບັງອ່ອງລ່ອງ. ອັນນີ້ຫັ້ນສອງຫວີໃຫ້ພໍ່ໃຫຍ່ໝັ້ນເນາະທຸກຄົນ. ດຽວລໍຖ້າຫຼານໆມາເອົາໝາກກ້ວຍແລ້ວແມ່ຄອມຈັ່ງຊິໄປສົ່ງໃຫ້ພໍ່ໃຫຍ່ໝັ້ນເນາະ. ຂອບບຸນຂອບຄຸນຫຼາຍໆເດີເອື້ອຍເດີ ຂອບມຸກຂອບໃຈຫຼາຍໆ ເອື້ອຍກັບອ້າຍທາງ USA. ອັນນີ້ພັດຫຼຸດອອກແຕ່ຫວີ ປາດໄປພັດມີດຈ້ອຍໃສ່ ແມ່ຕາ ເບັງໆ ນຳກ້ວຍນະ. ແກ່ຄັກ ຈົນສຸກຄາເຄືອເນາະ ຫວານໆ ໝາກກ້ວຍແກ່ຄາເຄືອ ບໍ່ຄືກ້ວຍອັນທີ່ມັນບໍ່ທັນແກ່ຄັກ ແລ້ວເຮົາຕັດມາບົ່ມເນາະ ໂຕນັ້ນມັນບໍ່ຢາກຫວານປານໃດ ໂຕນີ້ຫວານສຸດຍອດ. ບັນດາຫຼານໆມາແລ້ວ ສຳບາຍດີ. ໄດ້ໃຜມານຳນະ? ນ້ອງ. ນ້ອງໃຜ? ນ້ອງພໍ່ດຽວກັນ ແມ່ດຽວກັນ. ເອົາ ນ້ອງເຈົ້າເອງ. ເອົາ ມີນ້ອງສາວ? ມີ. ເອີຍ ຄວາມ ຄວາມດື້ເຮີ້ຍ ນະ ໂຫ ບໍ່ລວຍ. ໄປໂຮງຮຽນ ນະ ໃສລະ ເບິ່ງດູນາງ ຈັບດູ ພຸ້ນນະ ຂອງໃຜນະ ອ່ານດູຊື່ນະ ຂ້າງນີ້ ນັດຊາ. ອ້າວ ໂຕນີ້ຂາດີ. ອີຫຍັງຂາດີ? ຂາດີ. ນ້ອງ ເອື້ອຍລາວເດ້ ເອື້ອຍຫຼືນ້ອງ? ນ້ອງ. ອັນນີ້ຝາກເມືອໄດ້ຢູ່ ເມືອໃຫ້ແມ່ຕາ. ເຈົ້າເອີ້ນລາວຫຍັງເກາະ? ເອີ້ນແນວໃດ? ແມ່ເຖົ້າຕາ. ປ້າ. ຮະ? ປ້າ. ເອີ ຝາກ ໃກ້ ຢູ່ໃກ້ກັນບໍ່? ຮະ? ບໍ່ໃກ້. ເຈົ້າຢູ່ບ້ານນ້ອຍ. ເຈົ້າຢູ່ບ້ານໃຫຍ່. ຫາກຝາກໄດ້. ເອົາ ຂອບໃຈອັນແມ່ກັບພໍ່ ແມ່ທິບກັບພໍ່ລູແດ່ ອ້າຍ. ເຈົ້າເອີ້ນປ້າຫຼືເອີ້ນແມ່? ແມ່. ແມ່ທິບ. ໂອເຄ ນີ້ມີແຕ່ລູກແມ່ທິບເບິດນີ້ ໃສ່ຫຼາຍຢູ່. ເອົາ ເອົາຊິຫົວ ໂອ້ກຸຍ ເປັນຕາຊິຮັກແທ້ລູກ. ເອົາ ແລ່ນໄປເອົາລູກມາ. ເອົາ ຜູ້ໃດຊິວ່າ? ຂໍໜຶ່ງຄົນ. ນັດຊາ. ເວົ້າແມ່. ບໍ່ໂຕ ບໍ່ໄດ້ວ່າເຮົາເວົ້າ. ເອົາ ນິ່ງກັນອີກແລ້ວນີ້. ເອົາ ຕິຊົມ. ເອີ ນັດຊາ ເອົາເລີຍ. ເວົ້າແນວໃດວະ ເຮົາລືມ. ຂອບໃຈແມ່ທິບກັບພໍ່ລູ. ຂອບໃຈແມ່ທິບກັບພໍ່ລູທີ່ຊື້ໝາກກ້ວຍໃຫ້. ໃຫ້ພໍ່ກັບແມ່ຢູ່ດີມີແຮງ. ໃຫ້ພໍ່ກັບແມ່ຢູ່ດີມີແຮງ ສຸຂະພາບແຂງແຮງ. ໂອເຄ ເວົ້າໄດ້ສ່ຳນີ້ ທາງນັ້ນກໍສະຕາດລົດຢາກເມືອແຫຼະ. ເອົາ ໃສ່ລູກສາວຜູ້ນີ້ ເອົາແດ່ຕິຈັກບາດ. ຂອບໃຈເດີແມ່ທິບ ພໍ່ລູທີ່ຊື້ໝາກກ້ວຍໃຫ້ລູກ ຂໍໃຫ້ພໍ່ກັບແມ່ຢູ່ດີມີແຮງ. ຫັ້ນເດ້ ຂອບໃຈ ຂອບໃຈຄຳອວຍພອນ. ໃສ່ ໃຜຊິໃສ່ ໃສ່ເມືອບາດນີ້. ອັນນີ້ແມ່ຕາ ອັນນີ້ນັດຊາ. ນີ້ເລືອກໃຫ້ເໝາະສົມກັບຄົນເລີຍນີ້ ເບັງອຸຍລຸຍຢູ່. ເອົາໄປ ມັນຊິຄ່ຳລູກ. ອາລວຍເມືອນຳບໍ່ ອາລວຍ? ມັນຖືແນວໃດບາດນີ້? ຕົວນີ້ໃສ່ກະເປົາ. ເອົາ ມັນກະນຸ້ມແລ້ວລູກເອີຍ. ມັນຊິນຸ້ມ. ອຸ້ມເອົານຳເດີທາງນັ້ນ ສອງຄົນນະ ໃສ່ກາງຫັ້ນ ໃສ່ກາງເດີ. ເອົ້າ ຫື້ສິ້ນຫື້ແພກັນຢູ່ທາງຫຼັງ ຢ່າເດີ ຄ່ອຍເດີ ຢ້ານມັນຄ່ຳ ຊຸມເພິ່ນ 4 ໂມງກວ່າໆແລ້ວເນາະ. ນາງແພນນີກັບນັດຊາ ລູກ ອັນນ່າ ລູກສາວຂອງ ອັນ ຄົນບ້ານນາພາມ່ວນເນາະ ຫຼານເຂີຍແມ່ຕາ ກໍເລີຍຖືໂອກາດຝາກນຳຫຼານເມືອໃຫ້. ຕອນນີ້ມາຮອດເຮືອນພໍ່ໃຫຍ່ຄຳໝັ້ນເນາະ ກ້ວຍສຸກງາມໆ ສອງຫວີມາສົ່ງ ໄອຄອກໆແທ້. ສຸກຄາ ສຸກຄາເຄືອ ແກ່ຄັກຈົນວ່າເຫຼືອງຄາເຄືອ. ອັນນີ້ຫາຄຳຂາຍໄດ້ສົມຄວາມປາດຖະໜາ ຄິດຈັ່ງໃດກໍໃຫ້ໄດ້ສົມດັ່ງ ຄິດສິ່ງໃດສົມປາດຖະໜາ ລູກຫຼານຢູ່ໃກ້ຢູ່ໄກກໍໃຫ້ໂຊກລາບ ມາເງິນມາຄຳ ເປັນໃດບໍ່ຖືກເລກລອດຕະລີນຳເຂົາຈັກເທື່ອບໍ່? ແຕ່ວ່າລາວຊື້ຢູ່ບໍ່ ເອື້ອຍກັບອ້າຍນີ້ ບໍ່ໄດ້ຖາມເພິ່ນເລີຍວ່າຊື້ເລກຢູ່ບໍ່? ເພິ່ນຊິເກີດວັນຫຍັງ? ອ້າຍເກີດວັນຄານ ອ້າຍລູກ ເກີດວັນຄານ ຊື້ຍາມທ່ຽງ. ເກີດວັນຄານໃຫ້ຊື້ຍາມທ່ຽງເນາະ. ຊື້ຍາມທ່ຽງຖືກ ຖືກ. ໂດຍ. ລົງທຶນຄ້າຂາຍກໍນຳທ່ຽງດີເພິ່ນນະ. ໂອ້ ບໍ່ຄ່ອຍລົ້ມຄ່ອຍຍົມ ບໍ່ຫຼຸດຈັກເທື່ອ ຄັນມາຍາມທ່ຽງນະ. ໂດຍ. ໝານແລ້ວນະ ບອກເດີ ເດ້ ຖ່າຍຄລິບໃຫ້ເພິ່ນເບິ່ງ ຍາມທ່ຽງເຮັດ ລົງທຶນຄ້າຂາຍກໍບໍ່ຫຼຸດ ຍາມທ່ຽງໝານ. ໂດຍ. ມຸກຂອບໃຈຫຼາຍ. ໂດຍ ໂດຍ. ກິນກັບເຂົ້າເນາະພໍ່ເຖົ້າ ຫໍ່ເຂົ້າຕົ້ມເນາະ. ຫໍ່ເຂົ້າຕົ້ມ. ຄັກແລ້ວ. ໂຊກໃຫ້ລາບ ຫາເງິນຫາຄຳກະໃຫ້ມານີ້ຂຶ້ນເຊີນລວຍໄວມີໄວເດີ. ໜຸ່ມສອງໜ່ວຍ. ຖືກເສື້ອລົດ. ຫ້ອຍໃສ່ເຂົາບັກຫະມາກັບເສື້ອລົດ. ຂອບໃຈຫຼາຍໆ ພໍ່ເຖົ້າເອີຍ. ຜູ້ກິນກະໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ. ຜູ້ໄດ້ກິນກ້ວຍເອື້ອຍອ້າຍຊື້ໃຫ້ກໍໄດ້ ໃຫ້ອາຍຸໝັ້ນຂວັນຍືນ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປເຫິງໆ. ເພິ່ນບໍ່ມາຢາມບ້ານງ່າຍບໍ່? ຈະວ່າໄດ້ຍິນເອື້ອຍວ່າຊິມາຢູ່ໃດ໋ ເພິ່ນວ່າຊິມາຢາມຢູ່. ຫາກຈັກແມ່ນເດືອນໃດ ບໍ່ໄດ້ຖາມເອື້ອຍຄັກ. ປີນີ້ຕົວະ ເອົາວ່າປີໃໝ່ຕົວະ. ແມ່ນ. ເພິ່ນວ່າຊິ ມາຢາມແດ່ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ພາຍຖົງເງິນຖົງຄຳມາຢາມແດ່ ພາຍເງິນໂດລາມາຈັກກະເປົາໜຶ່ງ ຍັງຊິໄດ້ຈ່າຍພີ່ນ້ອງເພິ່ນແດ່. ໄອ້ ຄັນເພິ່ນມາ ເພິ່ນພາຍມາອີ່ຫຼີແຫຼ້ວ ແຮ່ງຖົງເງິນໃຫຍ່ຊ້ຳ. ເທົ່ານັ້ນແຫຼະພໍ່ເຖົ້າ ເຮົາອັນນັ້ນກໍ ສາ ສົ່ງໝາກກ້ວຍ ແບ່ງປັນໝາກກ້ວຍທີ່ເອື້ອຍນ້ຳທິບກັບອ້າຍລູທາງ USA ອຸດໜູນຊ່ອຍແມ່ຄອມ ກໍຖືວ່າສຳເລັດເສັດສິ້ນເນາະທຸກຄົນ. ແມ່ຄອມເອງກະຂໍຂອບມົກຂອບໃຈ ຂອບບຸນຂອບຄຸນໄປທາງເອື້ອຍກັບອ້າຍຫຼາຍໆເດີ ທີ່ອຸດໜູນຊື້ໝາກກ້ວຍຊ່ອຍ. ຂໍໃຫ້ເອື້ອຍກັບອ້າຍຢູ່ດີມີແຮງ ສຸຂະພາບເຂັ້ມແຂງ ເຮັງໆລວຍໆເດີ. ຂາຍປະກັນໄພກະຂໍໃຫ້ມີລູກຄ້າຫຼາຍໆ ແລ້ວກະຝາກພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຂົ້າມາຮັບຊົມຊ່ອງແມ່ຄອມເນາະ ເຂົ້າໄປກົດໄລກົດແຊ ກົດຕິດຕາມຊ່ອງຕຳຫຼວດສຸວານຢູ່ຕ່າງແດນແດ່ເດີພີ່ນ້ອງ. ທີ່ແມ່ຄອມເອົາຂຶ້ນໄວ້ໃນໜ້າປົກເນາະ ຊື່ຊ່ອງຂອງເອື້ອຍກັບອ້າຍເພິ່ນ. ແມ່ຄອມກໍຂໍຂອບມົກຂອບໃຈລ່ວງໜ້າທຸກຄົນທີ່ເຂົ້າໄປກົດໄລກົດແຊໃຫ້ເອື້ອຍກັບອ້າຍເດີ. ສຳລັບຄລິບວິດີໂອນີ້ແມ່ຄອມກໍຊິລາພີ່ລານ້ອງໄວ້ສ່ຳນີ້ເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.